ອິນ ໜ້າລັອກອິນນີ້ ຫຼັງຈາກທີ່ເຮົາລົງທະບຽນແລ້ວເນາະ ເຮົາກໍຈະເອົາເບີທີ່ລົງທະບຽນນັ້ນມາເຂົ້າສູ່ລະບົບ. ຫຼັງຈາກທີ່ເຂົ້າມາສູ່ລະບົບມາແລ້ວ ນີ້ກໍຈະເປັນໜ້າຫຼັກຂອງແອັບຂອງພວກເຮົາເນາະ. ເຮົາຈະອະທິບາຍສ່ວນເທິງຫາສ່ວນລຸ່ມເນາະ ວ່າຊິມີຫຍັງແດ່. ເຊິ່ງອັນນີ້ກໍຈະເປັນ QR ໃນການໂອນເງິນຂອງພວກເຮົາເນາະ. ອັນນີ້ຈະເປັນ QR ແລະ ຢູ່ເບື້ອງຂວາມືນີ້ກໍຈະເປັນສະກຸນເງິນທີ່ໃຊ້ເລືອກໃນແອັບຂອງພວກເຮົາ. ນີ້ຈະເປັນໂລໂກ້ສະກຸນເງິນທີ່ເຮົານຳໃຊ້ຢູ່ໃນປັດຈຸບັນ. ແລ້ວຕໍ່ມາກໍຈະເປັນຍອດຂອງທ່ານ. ອັນນີ້ກໍຈະເປັນເງິນຂອງເຮົາທີ່ມີ ຈະເປັນກະເປົາເງິນເນາະ. ເຮົາສາມາດຕິກເບິ່ງເງິນເຮົາ. ອັນນີ້ຈະເປັນ LAA ສະກຸນ LAA ຫຼືວ່າເປັນ LAAP X ນັ້ນເອງ ເປັນ LAAP ເນາະ. ເຮົາຈະມີຫຼາຍສະກຸນເນາະ ໃນການຫຼິ້ນແອັບຂອງພວກເຮົາເນາະ. ອັນນີ້ເຮົາຈຶ່ງຊິອະທິບາຍຕື່ມໃນວິດີໂອຕໍ່ໄປ. ອັນນີ້ກໍຈະເປັນປຸ່ມສະແກນ ແລະ ກໍຈະເປັນປຸ່ມເລືອກພາບ ໃຫ້ເຮົາສະແກນ QR ໂອນເງິນຕ່າງໆເນາະ. ແລະ ສ່ວນທາງລຸ່ມນີ້ກໍຈະເປັນໝວດຕ່າງໆເນາະ ໃນການເຄື່ອນໄຫວການໂອນເງິນຕ່າງໆ. ອັນນີ້ກໍຈະເປັນການໂອນ ແລະ ໂຕ Naughty Code ນີ້ກໍຈະເປັນຟັງຊັນໂຕໜຶ່ງເນາະ ທີ່ເຮົາຈະໃຫ້ຫຼິ້ນເນາະ ແລະ ຈຶ່ງອາດຈະອະທິບາຍໃນວິດີໂອຕໍ່ໄປເນາະ. ອັນນີ້ເຮົາຈະເບິ່ງພາບລວມໆກ່ອນເນາະ ວ່າມີຫຍັງແດ່ ເຮົາຈະອະທິບາຍເນາະ ຄ່າວໆ. ອັນນີ້ກໍຈະມີ Exchange ພ້ອມ Exchange ແລກປ່ຽນເງິນ ແລ້ວກະແນະນຳ ແນະນຳກໍຈະເປັນແນະນຳເນາະ ແນະນຳໝູ່ຄູ່ຕ່າງໆ ແລ້ວເຮົາກໍຈະໄດ້ຮັບຄູປອງສ່ວນລົດອີ່ຫຍັງຕ່າງໆເນາະ. ແລ້ວກໍຈະມີໂຕທາງລຸ່ມມາ ກໍຈະມີປະມູນ ແລ້ວກໍຕະຫຼາດ ກໍຈະເປັນຕະຫຼາດເສລີ. ຫຼັງຈາກນັ້ນກໍຈະມີເກມໃຫ້ຫຼິ້ນເນາະ ມັນຈະມີເກມກ່ອງສຸ່ມ ກ່ອງສຸ່ມ ແລ້ວກະສຸ່ມລາງວັນ ແລ້ວກະມີລາງວັນໃຫ້ແຕ່ລະມື້ເນາະ. ມັນຈະເປັນເກມໃຫ້ສະສົມເພື່ອເອົາລາງວັນ. ອັນນີ້ຈະໄດ້ລາງວັນແທ້ໆເນາະ ແຈກແທ້. ເຮົາກໍສາມາດເຂົ້າມາຫຼິ້ນແອັບຂອງພວກເຮົາໄດ້. ແລະ ສ່ວນທາງລຸ່ມນີ້ເນາະ ກໍຈະເປັນອັນທີ່ແລ່ນໄປໆມານີ້ ກໍຈະເປັນສະກຸນເງິນທີ່ໃຊ້ໃນແອັບຂອງພວກເຮົາເນາະ ເຊິ່ງຈະມີຫຼາຍໆສະກຸນ ບໍ່ວ່າຈະເປັນ Gen Gold LAA Gen 2 ຫຼືວ່າ LAX ເຊິ່ງເຮົາຈະມາລົງເລິກໃນວິດີໂອຕໍ່ໄປເນາະ. ນີ້ຈະເປັນໜ້າຫຼັກຂອງແອັບ LAAP X ຂອງພວກເຮົາເນາະ. ຂໍຂອບໃຈ.